ໜ່ວຍພັກທະນາຄານນະໂຍບາຍສາຂາແຂວງຜົ້ງສາລີ ສຳເລັດກອງປະຊຸມໃຫຍ່ຄັ້ງທີ 2 ຕອນເຊົ້າຂອງວັນທີ 21 ພຶດສະພາ 2025 ນີ້ ທີ່ຫ້ອງປະຊຸມທະນາຄານນະໂຍບາຍສາຂາແຂວງຜົ້ງສາລີ ໄດ້ຈັດກອງປະຊຸມຂອງໜ່ວຍພັກທະນາຄານນະໂຍບາຍສາຂາແຂວງຜົ້ງສາລີ ໂດຍການເປັນປະທານຂອງສະຫາຍ ສີພອງ ແກ້ວກົງຕາ ຮອງເລຂາຄະນະພັກຮາກຖານ, ເລຂາໜ່ວຍພັກທະນາຄານນະໂຍບາຍ, ຫົວໜ້າທະນາຄານນະໂຍບາຍສາຂາແຂວງຜົ້ງສາລີ, ເປັນກຽດເຂົ້າຮ່ວມຂອງສະຫາຍ ສັນຕິ ແກ້ວຍະສານ ກຳມະການປະຈຳພັກແຂວງ, ຫົວໜ້າຄະນະຈັດຕັ້ງແຂວງ, ມີບັນດາຄະນະຮັບຜິດຊອບຂັ້ນແຂວງ, ມີຜູ້ຕາງໜ້າໜ່ວຍພັກອ້ອມຂ້າງແຂວງ, ສາມອົງການຈັດຕັ້ງພັກ ແລະ ອົງການມະຫາຊົນ, ຕະຫຼອດຮອດສະມາຊິກພັກສົມບູນພາຍໃນທະນາຄານນະໂຍບາຍສາຂາແຂວງຜົ້ງສາລີເຂົ້າຮ່ວມ. ກອງປະຊຸມສະຫາຍ ສີພອງ ແກ້ວກົງຕາ ຮອງເລຂາຄະນະພັກຮາກຖານ, ເລຂາໜ່ວຍພັກທະນາຄານນະໂຍບາຍ, ຫົວໜ້າທະນາຄານນະໂຍບາຍສາຂາແຂວງຜົ້ງສາລີ ໄດ້ຜ່ານຮ່າງບົດລາຍງານການເມືອງໃນໄລຍະ 5 ປີຜ່ານມາ 2020 ຫາ 2024 ແລະ ກຳນົດທິດທາງແຜນການ 5 ປີໃນຕໍ່ໜ້າ 2025 ຫາ 2029. ໜ່ວຍພັກທະນາຄານນະໂຍບາຍສາຂາແຂວງຜົ້ງສາລີ ໄດ້ຖືເອົາການເມືອງແນວຄິດດ້ານວຽກງານວິຊາສະເພາະ ແລະ ກົງຈັກການຈັດຕັ້ງ ແມ່ນຂຶ້ນກັບທະນາຄານນະໂຍບາຍສຳນັກງານໃຫຍ່. ໜ່ວຍພັກມີພາລະບົດບາດຊີ້ນຳວຽກງານສາມອົງການຈັດຕັ້ງມະຫາຊົນທີ່ຂຶ້ນກັບ ແລະ ຊີ້ນຳວຽກລັດຫົກໜ່ວຍບໍລິການເມືອງທຸກຍາກ, ຈຸດສຸມລັດຖະບານທ້ອງຖິ່ນ ແລະ ບ້ານສາມສ້າງ. ຈຸດປະສົງຕົ້ນຕໍນຳເອົາແຫຼ່ງທຶນສິນເຊື່ອໃນອັດຕາດອກເບ້ຍຕ່ຳ ເພື່ອມາປ່ອຍສິນເຊື່ອໃຫ້ປະຊາຊົນຕາມແຜນພັດທະນາເສດຖະກິດສັງຄົມ ເພື່ອແນໃສ່ປະກອບສ່ວນໃນການສົ່ງເສີມອາຊີບ, ຊຸກຍູ້ຜະລິດເປັນສິນຄ້າເພື່ອສົ່ງອອກ, ສ້າງອາຊີບ, ສ້າງວຽກເຮັດງານທຳ, ສ້າງລາຍຮັບໝັ້ນຄົງໃຫ້ປະຊາຊົນບັນດາເຜົ່າຢູ່ດີກິນດີ, ນັບມື້ນັບດີຂຶ້ນ. ເຊິ່ງປັດຈຸບັນທະນາຄານນະໂຍບາຍສາຂາແຂວງຜົ້ງສາລີ ມີສະມາຊິກພັກທັງໝົດ 15 ສະຫາຍ, ຍິງຫ້າສະຫາຍ, ຄະນະໜ່ວຍພັກສາມສະຫາຍ, ຄະນະພັກໜຶ່ງສະຫາຍ, ເລຂາໜຶ່ງສະຫາຍ ແລະ ຮອງເລຂາໜຶ່ງສະຫາຍ. ຈາກນັ້ນ ສະຫາຍ ອຳໄພ ອິນແກ້ວມະນີ ຮອງປະທານກວດກາຄະນະພັກຮາກຖານ, ຮອງເລຂາໜ່ວຍພັກທະນາຄານນະໂຍບາຍ, ຮອງຫົວໜ້າທະນາຄານນະໂຍບາຍສາຂາແຂວງຜົ້ງສາລີ ຜ່ານບົດສຳຫຼວດການນຳພາລວມ ແລະ ຜູ້ແທນກອງປະຊຸມໄດ້ປະກອບຄຳຄິດຄຳເຫັນໃສ່ຮ່າງບົດລາຍງານການເມືອງ, ແຜນພັດທະນາເສດຖະກິດ ແລະ ບົດສຳຫຼວດການນຳພາລວມຂອງຄະນະພັກ. ຈາກນັ້ນ ຄະນະພັກຊຸດເກົ່າກ່າວລາໜ້າທີ່. ຈາກນັ້ນ ອະນຸກຳມະການບຸກຄະລາກອນຂັ້ນແຂວງ ຜ່ານມາດຖານເງື່ອນໄຂຜູ້ອອກສະໝັກເລືອກຕັ້ງທະນາຄານນະໂຍບາຍສາຂາແຂວງຜົ້ງສາລີ ພ້ອມທັງຜ່ານມະຕິຕົກລົງບຸກຄະລາກອນທີ່ຈະອອກສະໝັກເລືອກຕັ້ງຄະນະໜ່ວຍພັກຂອງທະນາຄານນະໂຍບາຍສາຂາແຂວງຜົ້ງສາລີຊຸດໃໝ່. ໂອກາດນີ້ ສະຫາຍ ສັນຕິ ແກ້ວຍະສານ ກຳມະການປະຈຳພັກແຂວງ, ຫົວໜ້າຄະນະຈັດຕັ້ງແຂວງ, ຮອງຫົວໜ້າຄະນະບຸກຄະລາກອນຂັ້ນແຂວງ ໄດ້ມີທິດຊີ້ນຳຕໍ່ການເລືອກຕັ້ງໜ່ວຍພັກຂອງທະນາຄານນະໂຍບາຍສາຂາແຂວງຜົ້ງສາລີ, ພ້ອມທັງດຳເນີນການປ່ອນບັດຄັດເລືອກເອົາຄະນະພັກຊຸດໃໝ່, ໂດຍເປັນເອກະພາບກັນຄັດເລືອກເອົາສະຫາຍ ສີພອງ ແກ້ວກົງຕາ ເປັນເລຂາ, ສະຫາຍ ອຳໄພ ອິນແກ້ວມະນີ ເປັນຮອງເລຂາ, ສະຫາຍ ແກ້ວວຽງຄອນ ໄຊຍະສານ ເປັນກຳມະການໜ່ວຍພັກ ທັງເປັນປະທານກວດກາໜ່ວຍພັກ.